ເອົາ ສະບາຍດີເດີ. ສະບາຍດີ. ສະບາຍດີ. ແລ້ວກໍສະບາຍດີເດີ ສະບາຍດີອີກຄັ້ງໜຶ່ງເນາະ. ໂດຍ. ກໍເປັນຈັ່ງໃດ ຄືວ່າເຫັນສ້າງເຫັນຫຍັງມາເຮັດເຮືອນເນາະ. ໂດຍ. ເປັນຈັ່ງໃດ ດີໃຈຢູ່ບໍ່? ດີໃຈ. ເຮືອນຊິລຸກແລ້ວເນາະ. ໂດຍ. ອັນນີ້ກະຈະມາບອກເຈົ້າແຫຼະ. ໂດຍ. ກະເປັນຂ່າວດີແຫຼະເນາະ ເຮືອນຊິລຸກແລ້ວຊັ້ນຊະ. ໂດຍ. ແມ່ນເນາະ. ນັ່ງລົງລູກ ນັ່ງລົງ. ເຮືອນຊິລຸກ ເຮືອນຊິລຸກແລ້ວເນາະ. ມານັ່ງພີ້. ກໍຄືເລື່ອງອັນເຮືອນນີ້ກະຕ້ອງຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນເລື່ອງເຮືອນທີ່ວ່າເພິ່ນອອກເງິນອັນມາຈ້າງສ້າງເນາະ. ໂດຍ. ກະບໍ່ມີຜູ້ໃດດອກເນາະ. ໂດຍ. ກໍມີແຕ່ອັນແມ່ສອງຄົນຫັ້ນແຫຼະເດີ. ໂດຍ. ຮູ້ວ່າເປັນແມ່ໃຜ? ພໍຊິຈຳໄດ້ຢູ່ບໍ່? ເອົາຫຍັງໃຫ້ເຈົ້າອີກ? ໂອ້ໂຫ ແມ່ ແມ່ມາແຈ້ງຂ່າວດີເນາະ. ໂດຍ. ເຈົ້ານີ້ບຸນຫຼົ່ນທັບອີກແລ້ວນະ. ໂດຍ. ເນາະ. ໂດຍ. ບຸນຫຼົ່ນທັບອີກແລ້ວພີ່ນ້ອງເອີຍ. ລູກ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີເນາະ. ມື້ນີ້ກະ ແລ້ວກະສະບາຍດີພໍ່ໆແມ່ໆເນາະ ຢູ່ເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະຈະໄປຢ້ຽມຢາມ ຫຼືວ່າມື້ນີ້ກະ ເຮົາກະຈະໄດ້ເຂົ້າໄປແຈ້ງຂ່າວດີເນາະພີ່ນ້ອງເອີຍ ໃຫ້ທາງຄອບຄົວອ້າຍແກ້ວເນາະ ກໍມີຂ່າວດີເນາະ ຫຼືວ່າຂ່າວໃຫຍ່ ໃຫຍ່ທີ່ສຸດເລີຍເນາະ ສຳລັບອັນຂ່າວນີ້ພີ່ນ້ອງເອີຍເນາະ. ກໍຖືວ່າເປັນເລື່ອງລາວຂ່າວໃຫຍ່ເນາະ ທາງບ່າວຫຼ້າກະຈະໄປເຊີໄພເພິ່ນ ເຊີໄພເພິ່ນເລື່ອງອັນອີ່ຫຍັງກໍບໍ່ຮູ້ເລີຍເນາະພີ່ນ້ອງ ໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນເນາະ. ແລ້ວເຮົາກໍຊິໄດ້ໄປບອກໄປກ່າວເລື່ອງເຊີໄພເພິ່ນແລ້ວເນາະພີ່ນ້ອງເນາະ. ໂອເຄເນາະທຸກຄົນເນາະ ອັນທຸກຄົນຢາກຮູ້ວ່າເປັນຫຍັງເນາະ ຂ່າວໃຫຍ່ຄືເລື່ອງຫຍັງ ບ່າວຫຼ້າຈະໃຫ້ທຸກຄົນໄປຕິດຕາມ ແລະ ຮັບຊົມກັບບ່າວຫຼ້າເນາະ. ໂອເຄ ກ່ອນອື່ນເບິດກະ ກ່ອນຊິໄປຮັບຊົມຄລິບນີ້ເນາະ ໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມໄວ້ເນາະທຸກຄົນເນາະ. ກະເປັນເລື່ອງຂ່າວດີແຫຼະພີ່ນ້ອງເອີຍ ທາງອັນອ້າຍແກ້ວເນາະ ຂ່າວໃຫຍ່ກໍຄືຂ່າວດີພີ່ນ້ອງເອີຍ. ເປັນ ບ່າວຫຼ້າກໍຢາກຈະມາສະແດງຄວາມຍິນດີນຳເພິ່ນຫັ້ນແຫຼະເນາະ ເພິ່ນກໍຈະໄດ້ຮັບຂ່າວດີຂ່າວໃຫຍ່ ແຕ່ວ່າບໍ່ຮູ້ວ່າເປັນຫຍັງພີ່ນ້ອງເອີຍ ໄປໃຫ້ອັນ ຊິໄດ້ໄປກ່າວໄປບອກໃຫ້ທາງອ້າຍແກ້ວເພິ່ນເອງພີ່ນ້ອງເອີຍ ແລ້ວກໍທຸກຄົນກໍຊິໄດ້ຮູ້ນຳກັນວ່າຊິມີຫຍັງແດ່ພີ່ນ້ອງເອີຍ. ໄປຕິດຕາມ ແລະ ຮັບຊົມນຳກັນພີ່ນ້ອງເອີຍເນາະ ວ່າເລື່ອງລາວມັນຊິເປັນຈັ່ງໃດພີ່ນ້ອງເອີຍ. ເອົາ ໂອເຄເນາະ ໄປພໍ້ກັນເລີຍ. ເອົາ ພີ່ນ້ອງເອີຍ ບ່າວຫຼ້າກະໄດ້ເດີນທາງມາຮອດທີ່ເພິ່ນແລ້ວເນາະ. ໂດຍ. ເອົາ ສະບາຍດີເດີ. ສະບາຍດີ. ສະບາຍດີ. ແລ້ວກໍສະບາຍດີເດີ ສະບາຍດີອີກຄັ້ງໜຶ່ງເນາະ. ໂດຍ. ກໍເປັນຈັ່ງໃດ ຄືວ່າເຫັນສ້າງເຫັນຫຍັງມາເຮັດເຮືອນເນາະ. ໂດຍ. ເປັນຈັ່ງໃດ ດີໃຈຢູ່ບໍ່? ດີໃຈ. ເຮືອນຊິລຸກແລ້ວເນາະ. ໂດຍ. ອັນນີ້ກະຈະມາບອກເຈົ້າແຫຼະ. ໂດຍ. ກະເປັນຂ່າວດີແຫຼະເນາະ ເຮືອນຊິລຸກແລ້ວຊັ້ນຊະ. ໂດຍ. ແມ່ນເນາະ. ນັ່ງລົງລູກ ນັ່ງ ຊິລຸກແລ້ວເນາະ. ມານັ່ງພີ້. ກໍຄືເລື່ອງອັນເຮືອນນີ້ກະຕ້ອງຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນເລື່ອງເຮືອນທີ່ວ່າເພິ່ນອອກເງິນອັນມາຈ້າງສ້າງເນາະ. ໂດຍ. ກະບໍ່ມີຜູ້ໃດດອກເນາະ. ໂດຍ. ກໍມີແຕ່ອັນແມ່ສອງຄົນຫັ້ນແຫຼະເດີ. ໂດຍ. ຮູ້ວ່າເປັນແມ່ໃຜ? ພໍຊິຈຳໄດ້ຢູ່ບໍ່? ແມ່ຄອນແກ້ວ. ເອີ ນັ້ນແຫຼະ ແລ້ວກະແມ່ອີກຜູ້ໜຶ່ງເດ້. ແມ່ຕູ້ບໍ? ເອີ ແມ່ຕູ້ USA. ໂດຍ. ເນາະ ແລ້ວກະບໍ່ໄດ້ມີແຕ່ທໍ່ນີ້ໃດ. ໂດຍ. ເພິ່ນກະອັນ ຮູ້ວ່າເພິ່ນຊິອັນ ຊິເອົາຫຍັງໃຫ້ເຈົ້າອີກ? ໂອ້ໂຫ ແມ່ ເພິ່ນໃຫ້ມາແຈ້ງຂ່າວດີເນາະ. ໂດຍ. ເຈົ້ານີ້ບຸນຫຼົ່ນທັບອີກແລ້ວນະ. ໂດຍ. ເນາະ. ໂດຍ. ບຸນຫຼົ່ນທັບອີກແລ້ວພີ່ນ້ອງເອີຍ. ລູກນະ ຄືເປັນຜູ້ໂຊກຜູ້ໝານແທ້ເນາະ. ໂດຍ. ເປັນຄອບຄົວທີ່ໂຊກໝານແທ້ເນາະ. ໂດຍ. ກໍຖືວ່າບຸນຫຼົ່ນທັບນີ້ຮູ້ວ່າຊິໄດ້ຫຍັງ? ຍັງບໍ່ຮູ້. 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 ໂດຍ. ຍັງບໍ່ຮູ້ເນາະ. ແມ່ນ. ຢາກຮູ້ຢູ່ບໍ່? ຢາກຮູ້. ຖ້າຮູ້ນີ້ຊິດີໃຈຢູ່ບໍ່? ໂດຍ. ດີໃຈ. ຊິໄຫ້ຢູ່ບໍ່? ເອົ້າ ບໍ່ຢາກເວົ້າຕໍ່ ຊິໄຫ້ໃຫ້ຟັງນີ້ເນາະ. ໂດຍ. ພີ່ນ້ອງເອີຍ ກະຄືວ່າທາງຂ່າວດີມື້ນີ້ກະເນາະ. ໂດຍ. ກະຄືວ່າອັນແມ່ຕູ້ເພິ່ນຊິຂະຫຍາຍດິນໃຫ້ເຈົ້າອີກ. ໂດຍ. ເດີ. ໂດຍ. ຂ່າວດີບໍ່ນີ້? ໂດຍ. ຊິຂະຫຍາຍດິນອອກໄປອີກປະມານ 10 ແມັດຂ້າງນັ້ນ. ໂດຍ. ເພາະວ່າມັນ ເພິ່ນວ່າອັນ ເຫັນບໍ່ ສັນຍາຢາກອັນປຸກຄອກໄກ່ຢູ່ ບໍ່ມີທີ່ມີທາງ ບໍ່ມີດິນຢູ່. ໂດຍ. ເພິ່ນກໍເລີຍຊິຂະຫຍາຍອອກໃຫ້ເຈົ້າ. ໂດຍ. ເນາະ. ໂດຍ. ແຕ່ວ່າບາດນີ້ເນາະ. ໂດຍ. ພໍຮູ້ຂ່າວດີແລ້ວກະ ແຕ່ວ່າມັນຈັກຊິໄດ້ຫຼືບໍ່ໄດ້ເດີບາດນີ້ເດີ. ໂດຍ. ເພາະວ່າເຮົາກໍບໍ່ທັນໄດ້ຖາມອັນທາງອັນເຈົ້າຂອງດິນເພິ່ນ ພີ່ນ້ອງເອີຍ. ໂດຍ. ເນາະ. ໂດຍ. ເວລາກໍຊິໄດ້ອອກຈາກນີ້ ກໍຊິໄປອັນ ສອບຖາມທາງດິນເລີຍ. ໂດຍ. ທາງເຈົ້າຂອງດິນເນາະ ບໍ່ຮູ້ວ່າເພິ່ນຊິຂາຍໃຫ້ຫຼືບໍ່ ແມ່ນບໍ່ແຫຼະ? ໂດຍ. ເນາະ ແຕ່ວ່າຈຳນວນເງິນກະຂອງແມ່ຕູ້ເດີ. ໂດຍ. ກັບແມ່ຖອນແກ້ວ. ໂດຍ. ແມ່ຕູ້ຫາ ອັນເພິ່ນຊິຊື້ດິນໃຫ້ເຈົ້າ. ໂດຍ. ເນາະ ກະສ່ວນຂອງແມ່ຖອນແກ້ວກະເຮັດເຮືອນເຮັດຊານນັ້ນແຫຼະ ເຮັດອັນ ໂດຍ ໂດຍ. ອັນໜຶ່ງອີກ ດຽວຊິແຈ້ງອີກ ສ່ວນຂອງແມ່ຖອນແກ້ວເດີ. ໂດຍ. ກະຊິແຈ້ງອີກ ອັນຂ່າວໜຶ່ງໃຫ້ເຈົ້າອີກ. ໂດຍ. ເນາະ ກະຄືວ່າທາງອັນເລື່ອງດິນເນາະ. ໂດຍ. ກະຊິໄດ້ອັນໄປຖາມກ່ອນ. ໂດຍ. ບໍ່ຮູ້ວ່າເພິ່ນຊິຂາຍຫຼືບໍ່ຂາຍເນາະ. ໂດຍ. ອີກຢ່າງໜຶ່ງ ເຮົາກໍແຈ້ງຊຸມເຈົ້າໄວ້ກ່ອນເນາະ. ໂດຍ. ຖ້າເພິ່ນຂາຍກະໄດ້ເນາະ. ໂດຍ. ຖ້າເພິ່ນບໍ່ຂາຍກະ ບໍ່ເປັນຫຍັງ. ບໍ່ເປັນຫຍັງ. ໂດຍ. ເຮົາກະຊື້ຢ່າງອື່ນ. ໂດຍ. ເນາະ ແຕ່ກະລອງເບິ່ງ ລອງ ໂດຍ ບໍ່ລະຊິລອງໄປສອບຖາມເພິ່ນເບິ່ງອີກທີໜຶ່ງເນາະ. ໂດຍ. ເພາະວ່າໃນສ່ວນຂອງອັນດິນເພິ່ນກະແບ່ງຢ່າງບໍ່ໄດ້ຫຼາຍ ກະປະມານ 10 ແມັດເນາະ. ໂດຍ. ເອົາອອກໄປຂ້າງໆ 10 ແມັດອີກ ພີ່ນ້ອງເອີຍເນາະ. ໂດຍ. 10 ແມັດ ມັນກະໃນລາຄາ ຊິລອງຖາມເບິ່ງ 10 ແມັດນີ້ເພິ່ນຊິຂາຍເທົ່າໃດ ຫຍັງປະມານນີ້ນະ. ໂດຍ. 5 ລ້ານ 10 ລ້ານບໍ່ ຫຼືວ່າ 6-7 ລ້ານ ຂໍໄປແຫຼະເນາະ. ໂດຍ. ໝ່ອງຫັ້ນນະ ຄວາມຍາວ 10 ແມັດລົງຕາລາງຮະ. ໂດຍ. ໝ່ອງຫັ້ນກະຍັງເທົ່າໃດ 12 13 ລ້ານ. ໂດຍ. 34 ລ້ານເນາະ. ໂດຍ. 14 ລ້ານເຮົາຊື້ຫັ້ນເນາະ. ໂດຍ. ເປັນຈັ່ງໃດຄວາມຮູ້ສຶກນີ້ ເອົາເວົ້າໃຫ້ຟັງດູ. ດີໃຈ. ດຽວວັນເດ້? ດີໃຈ. ດີໃຈແທ້ບໍ່ນີ້? ໂດຍ. ໂດຍ. ຕື່ນເຕັ້ນຢູ່ບໍ່ນີ້? ໂດຍ. ຢາກໄດ້ເນາະ. ເພາະວ່າຢາກໄດ້ ວ່າຢາກໄດ້ ກໍຮັກສາໄວ້ຄືເກົ່າ. ບໍ່ໃຫ້ຫາຍໄປໃສ. ໂດຍ ໂດຍ ໂດຍ. ສົມມຸດວ່າໝູ່ເຈົ້າບໍ່ຢູ່ ກໍຂ້ອຍກໍບໍ່ເຮັດຫຍັງ. ຈົນໃຫ້ຕະຫຼອດຊີວິດ ຈົນໃຫ້ລູກໃຫ້ຫຼານກິນພຸ້ນລະ. ວ່າພໍ່ແມ່ບໍ່ຢູ່. ເອົ້າ ກະມີຫຍັງຢາກຈະເວົ້າແບບກ່ຽວກັບອັນທີ່ອັນເຮັດດິນນີ້ບໍ່? ຖ້າສົມມຸດວ່າເຮົາໄດ້ແລ້ວ ມີຫຍັງຊິປັບປຸງດິນໃຫ້ມັນເປັນແນວໃດບໍ່? ເພາະເພິ່ນກະຊິມີໂຄງການຖົມໃຫ້ເຈົ້າຄືເກົ່າຫັ້ນນະ. ຫຼັງຈາກຖົມດິນແລ້ວ ຊິພາກັນເຮັດແນວໃດຕໍ່? ເອົາ ກໍຊິປູກຜັກ ປູກໝາກມ່ວງ ໝາກພິກ ໝາກຫຸ່ງນີ້ແຫຼະ. ຊິປູກໄວ້ແຖບອັນນັ້ນແຫຼະ ຜູ້ວ່າເຮົາ ກົກກ້ວຍ ກົກກ້ວຍ ຕົ້ນຫຍັງນັ້ນແຫຼະ ປູກກ້ວຍ ຂອງແບບຂອງທຳມະຊາດເຮົາກິນນັ້ນແຫຼະ. ໂດຍ. ເນັ້ນໜັກນະ ເຮົາຊິປູກຫຍັງ? ຄວາມຄິດຂອງຊຸມເຈົ້ານັ້ນນະ ຖ້າໄດ້ນັ້ນ. ຂ້ອຍຢາກປູກໝາກພິກນີ້ແລ້ວ ໝາກພິກເນາະ. ໂດຍ. ຫົວຕະໄຄ ສຳຄັນ ຫົວຕະໄຄ ແລ້ວກໍຫົວຂ່າ. ປູກໄວ້ເຄື່ອງກິນໃນສ່ວນຕົວຂອງເຮົາເອງ ພວກໃບກະເພົາຫຍັງຫັ້ນນະ ພວກຜັກ ໂດຍ ພວກຫຍັງ ພວກ ອັນນີ້ກໍຄືອັນເຄື່ອງໃຊ້ຈຳເປັນໃນຄົວເຮືອນເນາະ. ໂດຍ. ຂອງກິນປະຈຳວັນ ພວກຜັກອີ່ຫຍັງທີ່ເຮົາກິນຫັ້ນນະ. ພວກ ປັດຈຸບັນນີ້ເຮົາກໍປູກຜັກຢູ່ແລ້ວເນາະ. ໂດຍ. ພວກຜັກບົວອີ່ຫຍັງກໍປູກໝົດ. ໂດຍ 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 ໂດຍ. ພວກມະມ່ວງ ພວກອີ່ຫຍັງເຮົາກໍປູກ. ໂດຍ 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 ເນາະ. ກໍວ່າປູກໄປກ່ອນ ໄດ້ກິນບໍ່ໄດ້ກິນກໍຄ່ອຍວ່າກັນໃໝ່. ໂດຍ. ແຕ່ເລື່ອງປູກ ປູກແລ້ວ ປູກແມ່ນບໍ່? ແມ່ນ. ກະນີ້ແຫຼະ ຄືເຫດຜົນວ່າ ຊຸມເຈົ້າໄດ້ດິນມາ ຊຸມເຈົ້າຕ້ອງບຳລຸງຮັກສາມັນ ຊຸມເຈົ້າຕ້ອງຕໍ່ຍອດໃຫ້ໄດ້. ໂດຍ. ເຂົ້າໃຈບໍ່? ໂດຍ. ໃນເມື່ອຜູ້ໃຫຍ່ເພິ່ນໃຫ້ມາແລ້ວແມ່ນບໍ່? ໂດຍ. ອັນການຕໍ່ຍອດນີ້ ຊຸມເຈົ້າມີຄວາມຄິດວ່າຊິກໍໂອເຄ. ໂດຍ. ຍິນດີນຳ. ເພາະວ່າຊິບໍ່ປ່ອຍໃຫ້ດິນວ່າງ ແບບປູກໄປເລື້ອຍໆນັ້ນນະ ຂອງແບບຂອງກິນນັ້ນແຫຼະ. ໂດຍ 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 ໂດຍ. ພໍໄດ້ກິນ ວ່າຢ່າກ່າວວ່າຊິຂາຍນະ. ໂດຍ ໂດຍ. ຍັງບໍ່ໄດ້ກິນ ບໍ່ໄດ້ຊື້ເຂົາ. ແມ່ນ ໝາກແຕງອີ່ຫຍັງກໍປູກແບບ ຄືພວກ ຜັກບົວລະພາ ໃບກະເພົາບໍ ພວກຕະໄຄ ພວກໝາກມ່ວງຫັ້ນແຫຼະ ປູກຕົ້ນກ້ວຍ ໝາກຫຸ່ງ. ແມ່ນໆໆ ຂອງເຮົາກິນ. ເອີ ໝາກຫຸ່ງສຳຄັນເນາະ. ແຕ່ເພິ່ນໃຫ້ໄປເອົາຢູ່ ຄືມື້ວານນີ້ເພິ່ນກໍບອກໃຫ້ໄປເອົາຢູ່ໝູ່ບ້ານນັ້ນແຫຼະ ຈຸດສຸມ. ໂອ້ ຕົ້ນໝາກຫຸ່ງໃດ ພວກ ແມ່ນ ພວກເບ້ຍ ພວກຕະໄຄ ຕະໄຄຫຍັງ ເພິ່ນວ່າໄປຫາລຸງເດີວ່າ. ພວກເບ້ຍ ອັນ ພວກເບ້ຍຫົວຂ່າ ຫົວສີໄຄຊີ້ເນາະ. ໂດຍ ແຕ່ເພິ່ນວ່າມີຫຼາຍຊະນິດຢູ່ໃນບ້ານ ຢາກໄດ້ມາເອົາວ່າ ດຽວວ່າງມື້ໃດຊິໄປມື້ນັ້ນວ່າ. ໂດຍ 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 ໂດຍ. ອັນນີ້ເພິ່ນບໍ່ໄດ້ໃຫ້ຊື້. ເພິ່ນໄດ້ຄິດສົງສານ ເນາະ. ຄືເພິ່ນ ຢ່ານະ ເຮົາຫາກ ອັນ ຕັ້ງຈິດ ຕັ້ງຄວາມຄິດໄວ້ວ່າຊັ້ນເນາະ. ໂດຍ. ວ່າຖ້າເຮົາໄດ້ມາແລ້ວ ເຮົາກໍຕ້ອງຂະຫຍັບຂະຫຍາຍອອກມາເປັນແບບນີ້ເນາະ. ໂດຍ. ເພື່ອໃຫ້ມັນປູກ ໂດຍ ທຸກຢ່າງນັ້ນແຫຼະ ໂດຍ ເວົ້າງ່າຍໆ ເຄື່ອງກິນ ທຸກຢ່າງທີ່ເຮົາກິນຫັ້ນແຫຼະ. ພວກໝາກແຕງອີ່ຫຍັງກໍຊິປູກໄປເລື້ອຍໆ ໝາກຖົ່ວນັ້ນແຫຼະ. ເອົ້າ ດີໆ ພີ່ນ້ອງ ເປັນຄວາມຄິດທີ່ດີເນາະ. ບໍ່ລະກະຫວັງວ່າຊຸມເຈົ້າຊິເຮັດໃນສິ່ງທີ່ຊຸມເຈົ້າເຮັດໃຫ້ໄດ້ເດີ. ໂດຍ. ກໍຄື ອັນ ແບບບໍ່ລະຄອຍບອກຄອຍສອນຊຸມເຈົ້າແຫຼະເນາະ. ຄືເຂົາວ່າ ເອົ້າ ຜູ້ລາງຄົນວ່າ ຖ້າຂາຍບໍ່ ບໍ່ໄດ້ຄິດວ່າຊິຂາຍນະ. ພໍໄດ້ເກັບກິນເອງບໍ່ ໄດ້ຫຼາຍກໍຂາຍ. ຖ້າມັນໄດ້ຫຼາຍກໍ ເຮົາສົມມຸດໃຫ້ໄດ້ຫຼາຍເຮົາກໍຂາຍ ໄດ້ໜ້ອຍເຮົາກໍກິນ. ແມ່ນ ຖ້າຈະປູກ ຖ້າມີວິທີປູກ ເຮັດມັນງາມ ມັນພໍໄດ້ຂາຍໄດ໋. ແມ່ນ ແມ່ນ ໝາກພິກນະ. ແມ່ນໆໆໆ ງາມອີ່ຫຼີເດ້ໝາກພິກມັນ. ເອີ ຈະຕ້ອງປູກໝາກພິກນີ້ເປັນຫຼັກ. ໝາກເຂືອ ພວກອີ່ຫຍັງເຮົາປູກໄວ້. ໝາກເຂືອ. ແມ່ນໆໆ. ແຕ່ເຮົາ ໝາກມ່ວງນີ້ເຮົາກໍຊິກິນແບບມັນ ເພື່ອໃຫ້ຊິໄດ້ກິນມັນກໍນານ. ພວກປູກນີ້ມັນກິນງ່າຍ ແຕ່ເລື່ອງປູກ ປູກຢູ່ແລ້ວ. ນັ້ນແຫຼະ. ໂດຍ. ທີ່ວ່າເພິ່ນຊື້ດິນໃຫ້ຊຸມເຈົ້ານີ້ ໂດຍ ເພິ່ນຢາກ ອັນ ເປັນຕົ້ນທຶນ ໂດຍ ແລະກະການຂະຫຍັບຂະຫຍາຍພືດຜັກ ໂດຍ ເປັນພືດຜັກສວນຄົວເນາະ. ໂດຍ. ວ່າຈະເປັນໝາກພິກບໍ່ ແລ້ວເພິ່ນແນະນຳໃຫ້ວ່າ ມີໝາກພິກ ມີໜໍ່ໄມ້ລ້ຽງນ້ອງ. ແມ່ນ. ໝາກຫຸ່ງນີ້ຢ່າຂາດເພິ່ນວ່າ. ໂດຍ. ເນາະ. ແມ່ນ. ໝາກຫຸ່ງ. ໂດຍ ໂດຍ ໂດຍ. ພວກຕະໄຄນີ້ຄືເຮົາກິນຢູ່ແລ້ວ ເຮົາປູກ ພວກອັນນີ້ ພວກຜັກກາດ ຜັກອີ່ຫຍັງກໍຄືຕາມປົກກະຕິເນາະ. ອີ່ຫຍັງລູກ? ເຮົາໄດ້ຫຼາຍເຮົາກໍຂາຍ ເຮົາໄດ້ໜ້ອຍເຮົາກໍກິນ. ໂດຍ. ແຕ່ຍັງເຮົາເວົ້າວ່າ ເອົາ ຊິຂາຍບໍ່ ເວົ້າບໍ່ໄດ້. ໂດຍ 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 ເນາະ. ເຮັດກ່ອນຈັ່ງວ່າ ໄດ້ຈັ່ງວ່າຂາຍ. ກໍລອງເຮັດລອງເບິ່ງເນາະ. ໂດຍ. ກໍຂໍແຕ່ວ່າໄດ້ດິນເນາະ. ໂດຍ. ຈະເຮັດແນ່ນອນ. ເຮັດ ເຮັດ. ແຕ່ອັນນີ້ເພິ່ນກໍຍັງບໍ່ໄດ້ເອົານຳເພິ່ນເນາະ. ຄວາມຄິດຂອງເຮົາຕັ້ງໃຈໄວ້ເນາະ ເພາະວ່າມັນມີເນາະ. ໂດຍ ແມ່ນ. ເພິ່ນກໍຍັງຊິລົງທຶນຖົມໃຫ້ເຈົ້າອີກໄດ໋. ໂດຍ. ກໍນີ້ກໍຢາກປູກຢູ່ ແຕ່ເບິ່ງທີ່ເຮົາກໍມັນນ້ອຍແດ່. ກໍຍັງປູກຢູ່ນັ້ນ ພວກໝາກຖົ່ວ ພວກໝາກແຕງນັ້ນ ຂ້າງໆ ເຕັມຢູ່ແຖວອັນນັ້ນ ໜ້າບ້ານ. ເຕັມ. ແມ່ນ. ເຮົາຕ້ອງຫາຝຸ່ນຫາຫຍັງມາໃສ່ມັນເດີ. ໂດຍ. ພວກ ທຳມະຊາດ ຂີ້ຄວາຍ ພວກອີ່ຫຍັງແລ້ວ ຂ້ອຍວ່າ ຂີ້ທີ່ເຂົານີ້ນະ ໄມ້ນີ້ ຂ້ອຍວ່າຊິເຜົາ. ເຜົາໃຫ້ມັນໃໝ່ໆຈັກໜ້ອຍນະ. ຂີ້ເລື່ອຍ ຂີ້ກົບ ຂີ້ເລື່ອຍນີ້. ແມ່ນ. ຂ້ອຍຊິໃສ່ຜັກຄືເກົ່າ ຂ້ອຍເກັບໄວ້ຢູ່. ໂດຍ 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 ເນາະ. ໃຫ້ມັນຊິມີຫຼາຍຢ່າງຢູ່. ຖືວ່າເປັນຂ່າວໃຫຍ່ໄດ໋ມື້ນີ້ເນາະ. ໂດຍ. ໃຫຍ່ໄດ໋ ເປັນຂ່າວໃຫຍ່ຂ່າວດີເລີຍ. ເພາະວ່າການທີ່ເພິ່ນຊ່ວຍຄົນກໍຊ່ວຍແບບຢັ້ງຢືນ. ໂດຍ. ຊ່ວຍແບບຕໍ່ຍອດໄດ້ນະ. ໂດຍ. ຄືໝາຍຄວາມວ່າ ຖ້າເກີດວ່າ ອັນມີໄຮ່ ມີນາ ມີດິນ ມີດອນ. ໂດຍ. ເຈົ້າກໍສາມາດຕໍ່ຍອດເຈົ້າຂອງໄດ້. ໂດຍ. ເພາະວ່າທາງບໍ່ຫຼ້າກໍນະ ກໍບໍ່ໄດ້ມີຄວາມສາມາດທີ່ຈະມາຊ່ອຍເຈົ້າໄດ້ຕະຫຼອດຊີວິດ. ໂດຍ. ເນາະ ພໍເຈົ້າມີເຮືອນ. ໂດຍ. ມີຊານ. ໂດຍ. ເນາະ ມີຮົ້ວມີສວນ. ໂດຍ. ທາງທີມງານຂອງເຮົາ. ໂດຍ. ທາງບໍ່ຫຼ້າເນາະ. ໂດຍ. ກໍຈຳເປັນຕ້ອງ ອັນ ເຄື່ອນຍ້າຍ. ໂດຍ. ເນາະ ແລະກະສິ່ງທີ່ຝາກໄວ້ໃຫ້ເຈົ້າກໍຄືນີ້ແຫຼະ. ໂດຍ. ອັນ ພວກທີ່ດິນ ພວກເຮືອນ ພວກຊານ. ໂດຍ. ກໍຄືຫາ ອັນ ເວົ້າງ່າຍໆກໍຄື ຜູ້ໃຫຍ່ເພິ່ນຖິ້ມໄວ້ໃຫ້ເຈົ້າແຫຼະ ເວົ້າງ່າຍ. ໂດຍ. ຄືເພິ່ນມອບໃຫ້ຈາກໃຈເລີຍ. ໂດຍ. ເນາະ. ໂດຍ. ແລ້ວກະຈາກໃຈ ແລ້ວກະເງິນເພິ່ນເປັນເງິນບໍລິສຸດ ໄຕ່ຕອງມາຄັກແນ່. ໂດຍ. ເກັບອອມມາເພື່ອຊິໄດ້ກະເນາະ. ໂດຍ. ແຕ່ວ່າຂໍຢ່າງດຽວເນາະ. ໂດຍ. ຂໍໃຫ້ເຈົ້າເປັນຄົນດີຂະຫຍັນຄືເກົ່າ. ໂດຍ. ເດີ. ແຕ່ເລື່ອງຂາຍເລື່ອງຫຍັງຮັບປະກັນເລີຍ ສາບານຫຍັງກໍໄດ້ເລີຍ. ໂດຍ. ໂດຍ. ບໍ່ຖິ້ມບໍ່ປະ. ເຂົານັ້ນເພິ່ນຊ່ວຍເຫຼືອເຮົາ. ແມ່ນ. ເຮົາບໍ່ເຄີຍໄດ້ ແຕ່ພໍ່ແມ່ເຮົາກໍບໍ່ເຄີຍໄດ້ບຸນມາ. ໂດຍ. ໂດຍ ເພິ່ນຊ່ວຍເຫຼືອສ່ຳນີ້ກໍສາທຸ. ເກັບຮັກສາໄວ້ດີໆ. ແມ່ນຫຍັງເພິ່ນໃຫ້ໄວ້ ຄືວ່າຊິເກັບ. ແມ່ນໆໆໆ. ໂດຍ. ເອົາ ພວກຄືວ່າເຈັບປ່ວຍກະເລື່ອງດິນກະບໍ່ຂາຍ ຂ້ອຍຂາຍແບບໄດ້ເປັດໄດ້ໄກ່ເນາະ. ເອົາ ເວົ້າງ່າຍໆເສຍ ນີ້ກະອາດຊິຂາຍຢູ່. ໂດຍ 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 ໂດຍ. ຄືດິນນີ້ເຮົາຂາຍປຶບ ເຮົາກໍຊິບໍ່ມີປັນຍາຊື້. ກໍນັ້ນເຮົາເງິນເປັນລ້ານສອງລ້ານແລ້ວກໍເປັນແສນເນາະ ສົມມຸດວ່າ. ບັດນີ້ລູກໄດ້ໃຫຍ່ມາຊິເຮັດຫຍັງ ເຂົາຊິຢູ່ໃສ ເພິ່ງໃສ. ຂໍໃຫ້ເຈົ້າຄິດໄວ້ຊັ້ນແຫຼະ ຄິດ ແຕ່ໄກ່ຄືໄກ່ລ້ຽງນີ້ປຶບ ແຮ່ງໄດ້ມັນຫຼາຍ ເຮົາກໍຊິຂາຍແດ່ ສົມມຸດວ່າກັນຈຳເປັນ. ອັນນີ້ເວົ້າງ່າຍໆເນາະ ກໍຄື ເລື່ອງພຸດ ແມ່ນ ໃຈ ໃຫ້ເຈົ້າຄິດຊະວ່າ ໂດຍ ມັນບໍ່ມີໃຜອີກແລ້ວໃນໂລກນີ້ ໂດຍ ທີ່ຈະຊ່ວຍເຈົ້າສ່ຳອັນຜູ້ໃຫຍ່ ໂດຍ ເນາະ ທີ່ວ່າອັນມີອັນຈິດໃຈເມດຕາ ໂດຍ ມີຈິດໃຈບໍລິສຸດ ໂດຍ ເພິ່ນກໍຖາມວ່າມີບໍ່ ກໍບໍ່ໄດ້ມີ ໂດຍ ເພິ່ນກໍໂທບອກວ່າລາວ່າເຮັດງານພິເສດເພື່ອຊຸມເຈົ້າ ໂດຍ ແລ້ວກໍເອົາເງິນເຫຼົ່ານັ້ນມາຊ່ວຍເຫຼືອຊຸມເຈົ້າ ໂດຍ ຊ່ວຍເຫຼືອດ້ວຍໃຈອີ່ຫຼີ ໂດຍ ຂໍຢ່າງດຽວບໍ່ຕ້ອງເຮັດໃຫ້ເພິ່ນຜິດຫວັງເດີ ໂດຍ ຢ່າເຮັດໃຫ້ເພິ່ນຜິດຫວັງເນາະ ໂດຍ ແລ້ວກະໜຶ່ງມາ ເຮັດກໍຄືເຮັດ ໂດຍ ສູ້ກໍຄືສູ້ເນາະ ໂດຍ ເອົາ ອັນ ຂໍອະນຸຍາດຖາມອີກບັດໜຶ່ງ ຖ້າສົມມຸດວ່າເຮົາຊິເອົາຂອງເພິ່ນໄປເຮັດໂລໆເລໆນີ້ ເຈົ້າໄດ້ມາງ່າຍຢູ່ບໍ່? ບໍ່ ຄິດວ່າຢ້ານວ່າໄດ້ມາງ່າຍແບບຊີ້ ບໍ່ ກໍຕ້ອງເອົາໄປຂາຍງ່າຍໆເລີຍ ບໍ່ ບໍ່ຄິດເລີຍ ໂດຍ ເພື່ອຄິດວ່າໃຫ້ຕາຂາຍປຶບ ເຮົາໄດ້ເງິນປຶບ ກໍໝົດຄືເກົ່າ ເຮົາກໍບໍ່ໄດ້ຜົນປະໂຫຍດອະໄລ ກໍໝົດເງິນ ໝົດດິນ ດິນກໍໝົດ ເງິນກໍໝົດ ນັ້ນແຫຼະ ແລະບາດນີ້ ເຮົາຊິວ່າຊິໄປຊື້ຂອງໃໝ່ກໍບໍ່ໄດ້ແລ້ວ ຖ້າຄິດວ່ານັ້ນ ວ່າເອົາຂາຍດິນນີ້ໄປຊື້ຕົວໃໝ່ອີກ ເຊົາໆ ໂດຍ ຂ້ອຍບໍ່ມີນັ້ນແຫຼະ ອັນນີ້ກໍເປັນຈຸດປະສົງຂອງທາງອັນແມ່ຕູ້ USA ເດີ ໂດຍ ເພິ່ນເປັນຜູ້ທີ່ແບບວ່າເມດຕາອີ່ຫຼີ ເພິ່ນສົງສານອີ່ຫຼີ ເພິ່ນກໍຊ່ວຍຫຼາຍໆເຂດເນາະ ໂດຍ ບາງບ່ອນເພິ່ນຊ່ວຍເຮືອນ ຊ່ວຍເຮັດເຮືອນໃຫ້ຫັ້ນນະ ໂດຍ ເຮັດໃຫ້ຄົນຫັ້ນເປັນ 20,000 ໂດລາບໍ່ມີໃດ ໂດຍ 10,000 ໂດລາກໍມີ ເພິ່ນຊ່ວຍຊື້ນັ້ນຊື້ນີ້ໃຫ້ເຂົາເນາະ ໂດຍ ແຕ່ວ່າເພິ່ນຊ່ອຍ ເພິ່ນກໍບໍ່ໄດ້ຫວັງອີ່ຫຍັງເລີຍ ໂດຍ ຈາກຊຸມເຈົ້າເລີຍ ໂດຍ ເພິ່ນເຫັນຊຸມເຈົ້ານີ້ທຸກຍາກ ໂດຍ ເນາະ ຄືບ່າວຫຼ້ານີ້ແຫຼະ ເຫັນຊຸມເຈົ້າ ໂດຍ ທຸກຍາກ ໃນເມື່ອຊຸມເຈົ້າ ອັນ ຢາກໄດ້ຄວາມຊ່ວຍເຫຼືອ ໂດຍ ບ່າວຫຼ້າກໍຊ່ອຍເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນ ໂດຍ ເນາະ ກະຄືບ່າວຫຼ້າເວົ້າແຫຼະ ບ່າວຫຼ້າກໍບໍ່ໄດ້ຮັ່ງບໍ່ໄດ້ມີອີ່ຫຍັງເນາະ ໂດຍ ຖ້າບໍ່ໄດ້ພໍ່ໆແມ່ໆຊ່ອຍ ອັນ ອຸ້ມຊູ ຫຼືວ່າບໍ່ໄດ້ພໍ່ໆແມ່ໆຊ່ອຍ ມາລູກ ທີ່ຜ່ານມາກະຄືຊິເປັນແບບຊີ້ແຫຼະເນາະ ໂດຍ ຄືຊິບໍ່ມີຫຍັງຄືເກົ່າ ແມ່ນ ຄືຊິ ບ່າວຫຼ້າກະລຳບາກ ເງິນເພິ່ນໃຫ້ເດີ ໂດຍ ຊິເວົ້າໃຫ້ເຈົ້າຟັງວ່າຊີ້ເລີຍເນາະ ໂດຍ ເປີດເຜີຍເລີຍກໍໄດ້ເນາະ ໂດຍ ບໍ່ເປັນຫຍັງ ເງິນທີ່ຜູ້ໃຫຍ່ໃຫ້ມານີ້ ມີແຕ່ຂອງເຈົ້າເບິດ ໂດຍ ທີ່ບ່າວຫຼ້າຖືໄວ້ຊຸມື້ນີ້ ໂດຍ ບ່າວຫຼ້າເພິ່ນໃຫ້ຈັ່ງເອົາ ໂດຍ ເນາະ ຈັ່ງໄດ້ໃຊ້ ແມ່ນ ແລ້ວກໍອາໄສເງິນຢູທູບ ໂດຍ ການໜ້ອຍດຽວໜຶ່ງ ໂດຍ ຖ້າບໍ່ມີຄົນເບິ່ງວິວ ໂດຍ ບໍ່ມີເບິ່ງຄລິບ ທາງບ່າວຫຼ້າກໍບໍ່ມີເງິນໃຊ້ໄດ໋ ໂດຍ ມື້ໜຶ່ງເຮົາຕ້ອງລົງຫຼາຍຄລິບ ໂດຍ ບາງເທື່ອກໍແທບຈະບໍ່ມີໂອກາດໄດ້ລົງເລີຍ ບາງເທື່ອກໍ ໂດຍ ໄດ້ລົງມື້ລະຄລິບສອງຄລິບ ໂດຍ ເນາະ ບາດນີ້ມາເຮົາພັດ ອັນ ທັງຄ່າຢູ່ຄ່າກິນ ໂດຍ ຄ່າເດີນທາງ ໂດຍ ເນາະ ແລ້ວກະອາໄສໂຕນີ້ກະ ບາງເທື່ອເງິນເພິ່ນໃຫ້ຄ່ານ້ຳມູກນ້ຳມັນເນາະ ໂດຍ ຄ່າໃຊ້ຈ່າຍ ໂດຍ ເຮົາກໍບໍ່ໄດ້ ອັນ ປະໝາດບຸນຄຸນເພິ່ນ ເພິ່ນກໍໃຫ້ເບິດທຸກຄົນທີ່ວ່າເພິ່ນຝາກສະພານບຸນ ໂດຍ ມາທາງບ່າວຫຼ້າເນາະ ໂດຍ ໃຫ້ແລ້ວເຮົາກະຄືເຈົ້າເຫັນແຫຼະ ເຮົາກໍມາຊື້ ໂດຍ ນັ້ນຊື້ນີ້ມາຕ້ອນເຈົ້າຄືເກົ່າ ໂດຍ ຕອບແທນນັ້ນ ມາຊື້ ບາງເທື່ອກໍມາໃຫ້ເຈົ້າກິນ ແລ້ວ ໂດຍ ບາງເທື່ອກໍມາກິນນຳກັນຄືເກົ່າ ໂດຍ ເນາະ ໂດຍ ແລະກໍບໍ່ຕ້ອງ ອັນ ຄິດຫຍັງຫຼາຍ ໂດຍ ເນາະ ໃຫ້ຄິດຊະວ່າເຮົາເຂົ້າມານີ້ ໂດຍ ມີແຕ່ມາຊ່ວຍເຫຼືອເຈົ້າທັງສິ້ນ ໂດຍ ເນາະ ໂດຍ ບາງຄົນກໍບໍ່ເຂົ້າໃຈວ່າ ບາງຄົນກໍວ່າ ເຂົ້າໃຈຜິດວ່າເຮັດຢູທູບນີ້ມັນໄດ້ເງິນຫຼາຍ ໂດຍ ມັນໄດ້ເງິນແບບຫຼາຍອີ່ຫຼີເນາະ ໂດຍ ກໍຕ້ອງເຂົ້າໃຈເນາະ ຊຸມເຮົາກໍອາໄສວິວໄປຫຼາຍໆ ຈັ່ງວ່າໄດ້ ຈັ່ງເຫັນເງິນ ໂດຍ ເດີ ໂດຍ ເນາະ ກໍເນາະ ຄຳວ່າບໍ່ມີຄົນເບິ່ງຄລິບເນາະ ຫຼືວ່າຜູ້ໃຫຍ່ເພິ່ນບໍ່ຊ່ອຍ ໂດຍ ບ່າວຫຼ້າກະເບິດປັນຍາ ໂດຍ ເບິດເງິນ ໂດຍ ບໍ່ມີເງິນຄ່ານ້ຳມູກນ້ຳມັນມາຊ່ອຍເຫຼືອຊຸມເຈົ້າ ໂດຍ ເດີ ບ່າວຫຼ້າກໍບໍ່ໄດ້ມີຫຍັງ ບໍ່ໄດ້ລ່ຳບໍ່ໄດ້ລວຍອີ່ຫຍັງ ໂດຍ ເດີ ໂດຍ ເປັນຄົນຫາເຊົ້າກິນຄ່ຳ ເປັນຄົນອັນນະ ໂດຍ ແບບວ່າໃຈທີ່ເຮົາຕັ້ງໄວ້ ໂດຍ ແບບແຄ່ຢາກຊ່ວຍເຫຼືອຄົນເດີ ໂດຍ ໃຈບໍລິສຸດເດີ ໂດຍ ແລ້ວກໍເງິນຂອງພໍ່ໆແມ່ໆມານີ້ ເງິນບໍລິສຸດເບິດ ໂດຍ ທີ່ວ່າມາຊ່ວຍເຫຼືອນີ້ ຂໍໃຫ້ ໂດຍ ເຈົ້າຕັ້ງໃຈເອົາ ໂດຍ ແມ່ນບໍ່ລະ ຖ້າວັນໃດວັນໜຶ່ງ ບວ່າຄິດຊິວ່າ ຢາກຂາຍນັ້ນອັນນີ້ ຂອງໄດ້ມາງ່າຍໆ. ບໍ່. ເຮົາເຄີຍໄດ້ເວົ້າໃຫ້ເຈົ້າຟັງຢູ່ບໍ່? ບໍ່ມີ. ທຸກສິ່ງທຸກຢ່າງທີ່ວ່າບ່າວຫຼ້າຊື້ໃຫ້ ໂດຍ ມີແຕ່ຂອງໃໝ່ເບິດ. ແມ່ນ. ບໍ່ມີຂອງອັນມືສອງ. ໂດຍ. ບໍ່ໄດ້ມີຂອງອີ່ຫຍັງ ມີແຕ່ຂອງໃໝ່ໆ ຊື້ອອກຈາກຮ້ານ. ໂດຍ. ບໍ່ວ່າຈະເປັນເສື້ອຜ້າຊຸມເຈົ້າ. ໂດຍ. ເສື້ອຜ້າລູກເຕົ້າຊຸມເຈົ້າ. ໂດຍ. ແຕ່ຂໍຢ່າງດຽວ ຂໍຢ່າເຮັດໃຫ້ເພິ່ນຜິດຫວັງນະ. ໂດຍ. ນັ້ນ ລຳຄານບໍ່ ຊຸມເຮົາມາຢູ່ມາບອກເຈົ້າ? ບໍ່ ມາບອກມາສອນ. ຍັງດີ ສາທຸ ໃຫ້ສອນໃຫ້ຕະຫຼອດໄປ ໃຫ້ເປັນຄົນດີແບບນີ້ແຫຼະ. ໂດຍ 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 ເນາະ. ໂດຍ. ກໍຖືວ່າທາງແມ່ຕູ້ ໂດຍ ເພິ່ນນີ້ ຄືຈຸດປະສົງຂອງເພິ່ນເດີ. ໂດຍ. ຊຸມເຈົ້າ ອັນ ຢາກບອກອີ່ຫຍັງເພິ່ນບໍ່? ມີແຕ່ອວຍພອນໃຫ້ເພິ່ນ ບໍ່ມີແນວ ຂອບຄຸນໃຫ້ເພິ່ນ ຕອບແທນບຸນຄຸນເພິ່ນ. ໂດຍ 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 ເນາະ ຖ້າຊິຕອບແທນກັບ ອັນທາງຄອບຄົວອ້າຍແກ້ວກໍທຸກຍາກ. ໂດຍ. ບໍ່ມີຫຍັງຊິຕອບບຸນແທນຄຸນເພິ່ນເດີ. ໂດຍ ມີແຕ່ຂອບອົກຂອບໃຈໃຫ້ເພິ່ນ. ມີແຕ່ຄຳອວຍໄຊໃຫ້ພອນ ພີ່ນ້ອງເອີຍເນາະ. ນອບ ນອບ ນອບເລີຍ ນອບເດີ. ເນາະ ຢາກບອກຫຍັງເພິ່ນກໍບອກໄປ. ໂດຍ. ໄດ້ຈາກເພິ່ນເດີ ໄດ້ຈາກອັນແມ່ຕູ້ USA ກໍຊ່ວຍເຈົ້າຫຼາຍໆຢ່າງ ແລ້ວກໍ ແມ່ທ່ອນແກ້ວນຳບໍ່? ແລ້ວກໍແມ່ທ່ອນແກ້ວນຳ ແລ້ວກໍຊ່ວຍເຈົ້າຫຼາຍໆຢ່າງ. ອ້າວ ແລ້ວກໍຂອບອົກຂອບໃຈເດີ ແມ່ທ່ອນແກ້ວທີ່ຊ່ວຍເຫຼືອທັງແມ່ຕູ້ USA ທີ່ຊ່ວຍທາງຄອບຄົວອ້າຍແກ້ວທຸກວັນນີ້ ນັບແຕ່ດິນ ເຄື່ອງໃຊ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ໝົດທຸກຜູ້ທຸກຄົນນັ້ນແຫຼະ ທັງ F2 FC ທັງຜູ້ໃຫຍ່ທາງໃດ ທຸກຊ່ອງນັ້ນແຫຼະ ທັງບ່າວຫຼ້ານຳ. ໂດຍ. ໃຫ້ຢູ່ດີມີແຮງທຸກຄົນ. ໂດຍ ໂດຍ ໂດຍ. ໃຫ້ມີຄວາມຈະເລີນຕໍ່ໄປເດີ ສາທຸ. ສາທຸ. ເວົ້າບໍ່ເປັນ ເນາະ. ຂອບຄຸນ ຂອບຄຸນທັງແມ່ທ່ອນແກ້ວ ແລ້ວກໍແມ່ຕູ້ ແມ່ຕູ້ USA ແມ່ຕູ້ USA USA ນັ້ນແຫຼະ. ເອົ້າ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ. ໂດຍ. ຢ່າເຈັບຢ່າໄຂ້ເດີ ໃຫ້ມີເງິນຫຼາຍໆ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ໂດຍ ໂດຍ ໂດຍ. ທຸກໆຊ່ອງຫັ້ນແຫຼະ ທຸກໆທ່ານທີ່ຊ່ວຍໜູ. ໂດຍ ໂດຍ. ຊ່ວຍເຫຼືອມາ ຊ່ວຍເຫຼືອລູກຫຼານ ຊ່ວຍເຫຼືອລູກຫຼານ. ໂດຍ ໂດຍ ໂດຍ. ຄັນບໍ່ມີຜູ້ໃຫຍ່ໃຈດີກະ ລູກກະບໍ່ມີທຸກວັນນີ້. ໂດຍ ໂດຍ. ທາງຄອບຄົວ ທາງຜູ້ໃຫຍ່ໃຈດີກະໃຫ້ຢູ່ດີມີແຮງໝົດທຸກຜູ້ທຸກຄົນເດີ. ໂດຍ ມີຢູ່ມີກິນກະ ໃຫ້ຢູ່ມີຢູ່ກິນເດີ. ໂດຍ ມີຢູ່ມີກິນທຸກວັນນີ້ໄດ້ກະຍ້ອນຜູ້ໃຫຍ່ໃຈດີ ແລະ FC ທຸກໆຄົນທີ່ວ່າເບິ່ງຄລິບເນາະ. ໂດຍ. ແລ້ວກະຜູ້ໃຫຍ່ທຸກໆທ່ານທີ່ຍື່ນມືເຂົ້າມາຊ່ວຍທັງອ້າຍແກ້ວເນາະ. ໂດຍ. ບ່າວຫຼ້າ ແລະກະທັງອ້າຍແກ້ວກະ ໂດຍ ຊາບຊຶ້ງນ້ຳໃຈເບິດທຸກຜູ້ທຸກຄົນ. ແຕ່ ໂດຍ ຊາບຊຶ້ງນ້ຳໃຈແຮງກະຄືແມ່ຕູ້ USA ແມ່ທ່ອນແກ້ວ. ໂດຍ. ແລ້ວກະທັງແມ່ຈັນນ້ອຍທີ່ວ່າເພິ່ນຊ່ອຍມາຫຼາຍໆບ່ອນ ແລ້ວກະຫຼາຍໆທ່ານເນາະ ແລ້ວກະແມ່ສະວີວັນນຳເດີເນາະ ທີ່ວ່າຊື້ໄມ້ຊື້ຕອກໃຫ້ຊຸມເຈົ້າ. ໂດຍ. ເນາະ. ແມ່ນ. ກະເປັນໃນສ່ວນຂອງອັນແມ່ອັນສະວີວັນ. ໂດຍ. ກະຊື້ໄມ້ຫວ່າງກີ້ນີ້ນີ້ເນາະ. ໂດຍ. ກະມອບຊື້ມອງໃຫ້ເຈົ້າ. ໂດຍ. ແລະໃນສ່ວນຂອງອັນທາງອັນແມ່ຈັນນ້ອຍ ເພິ່ນກະ ໂດຍ ຊື້ອອກເງິນຊື້ເສົາເດີ. ໂດຍ. ຊື້ເສົາເຮືອນໃຫ້ເຈົ້າ ແລ້ວກະອອກເງິນກັບແມ່ທ່ອນແກ້ວ. ໂດຍ. ແມ່ທ່ອນແກ້ວເພິ່ນກະຊື້ເສົາ ຊື້ໄມ້ເສັ້ນ ໂດຍ ໄມ້ຫຍັງໃຫ້ເຈົ້າເດີ. ໂດຍ. ແລ້ວຫວ່າງກີ້ນີ້ນີ້ ກະມື້ນີ້ກະຊິໄດ້ຈ່າຍຄ່າຊ່າງກ່ອນ ບ່າວຫຼ້າຊິໄດ້ກັບບ້ານນະ. ໂດຍ. ເພິ່ນກະ ທາງຊ່າງເພິ່ນກະ ໂດຍ ອັນຢາກໄດ້ເງິນ ເພິ່ນວ່າເອົາໄວ້ເພື່ອໄປປົບ ເຄື່ອງມືຂອງໄມ້ເສຍນັ້ນນະ. ໂດຍ. ເສຍເຄື່ອງ ນັ້ນແຫຼະຂອງເພິ່ນ ຊິໄດ້ຈ່າຍອັນນ່າໃຫ້ເພິ່ນກ່ອນ ໃຫ້ທາງຊ່າງກ່ອນເນາະ. ແຕ່ກະ ໂດຍ ກະເປັນເງິນຂອງທາງແມ່ທ່ອນແກ້ວຫັ້ນແຫຼະ. ໂດຍ. ເພິ່ນໄດ້ຝາກມາໄວ້ນຳບ່າວຫຼ້າເດີ. ໂດຍ. ໂດຍ. ເປັນຈັ່ງໃດກະໄດ້ ກະມີແຕ່ວ່າ ອັນຜູ້ໃຫຍ່ໃຈດີທັງສອງສາມທ່ານນີ້ແຫຼະ ທີ່ວ່າເພິ່ນໃຫ້ຄວາມສົນໃຈ. ໂດຍ. ແລະເພິ່ນກະໃຫ້ຄວາມຊ່ວຍເຫຼືອ ແລະກະ ໂດຍ ຜູ້ໃຫຍ່ໃຈດີຫຼາຍໆຊ່ອງເນາະ. ໂດຍ. ບໍ່ວ່າຈະເປັນທາງຊ່ອງສາວບຸນເນາະ. ໂດຍ. ຊ່ອງອັນບ່າວສັນຍາ ບ່າວພອນ ບ່າວນ້ອຍເນາະ. ໂດຍ. ທຸກທ່ານນັ້ນແຫຼະ ທຸກຄົນເນາະ. ໂດຍ. ບໍ່ໄດ້ອັນນ່າ ບໍ່ຮູ້ຊື່ຮູ້ສຽງ ກະຕ້ອງຂໍໂທດ ແມ່ນ ຂໍອະໄພນຳເດີເນາະ. ກະມີແຕ່ວ່າຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ພໍ່ໆແມ່ໆທັງຫຼາຍເນາະ. ໂດຍ. ໂອເຄເນາະ. ໂດຍ. ດີໃຈແຮງ. ໂດຍ. ກະນີ້ແຫຼະ ໄປຖາມເບິ່ງກ່ອນເນາະ. ໂດຍ. ໂດຍ ໄປຖາມເບິ່ງກ່ອນ ພີ່ນ້ອງເອີຍ. ທາງບ່າວຫຼ້າກະຊິໄດ້ອັນນີ້ແຫຼະ. ໂດຍ. ກະຊິໄດ້ອອກກັບຊຸມເຈົ້າ ແລ້ວກະໄປຕໍ່ສອບຖາມເພິ່ນເບິ່ງເນາະ. ໂດຍ. ແຕ່ຖ້າເພິ່ນວ່າໂອເຄ ໄດ້ ຄຳຕອບແລ້ວວ່າໄດ້ ແລ້ວຊິມາເບິ່ງກັນ. ໂດຍ. ເຮົາກະຈະໄດ້ມາອັນເຮັດບົດບັນທຶກກັນໃໝ່ອີກ ພີ່ນ້ອງເອີຍເນາະ. ເຮັດບົດບັນທຶກສັນຍາກະດາດຫຍັງເນາະ. ໂດຍ. ໃບຊື້ຂາຍ ມື້ນັ້ນໃບຊື້ຂາຍເອົາໄວ້ນຳໃຜມື້ນັ້ນ? ນຳນີ້ແຫຼະ. ໂອ້ ນຳເຈົ້າເອງເນາະ. ໂດຍ ໂດຍ. ເກັບໄວ້ຢູ່. ນັ້ນແຫຼະ. ຕໍ່ຂະຫຍາຍອອກມາອີກເນາະ. ໂດຍ. ໂອ້ຍ ດີໃຈນຳເດີ. ໂດຍ. ດີໃຈນຳເນາະ. ແລ້ວກະ ແມ່ຕູ້ຊິຊ່ວຍ ແມ່ທອງແກ້ວ. ໂດຍ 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 ໂດຍ. ແລ້ວກະຜູ້ໃຫຍ່ໃຈດີທີ່ວ່າ ທຸກທ່ານນັ້ນແຫຼະ ທຸກທ່ານທີ່ຜ່ານມາ ທີ່ຊ່ວຍເຫຼືອ ໂດຍ ທຸກຄົນນັ້ນແຫຼະ. ໂດຍ ຫຼາຍໆໝ່ອງຫຼາຍໆບ່ອນ. ໂດຍ ຫຼືວ່າອັນຄົນທີ່ຊ່ວຍມາເບິ່ງ ອັນແຕ່ກ່ອນແຕ່ກີ້ນະ. ໂດຍ ແມ່ນ. ຕອນທີ່ວ່າບໍ່ທັນເອີ່ຍຊື່ລືມໄປ ກໍຕ້ອງຂໍໂທດຂໍອະໄພເດີຫຼາຍໆທ່ານເນາະ. ຜູ້ໃດຊ່ວຍກໍໃຫ້ອາຍຸຂວັນຍືນນັ້ນແຫຼະ. ທີ່ວ່າຊ່ວຍມາທາງອັນຊ່ອງວາລາກະ ແຕ່ກ່ອນກະຍັງມີແມ່ພົມ ແມ່ ໂດຍ ແມ່ອັນດອກແກ້ວນຳ ໂດຍ ແກ້ວຈຳປາ ແຕ່ກີ້ກໍ ໂດຍ ຊ່ວຍຊື້ເຄື່ອງຂອງໃຫ້ເຈົ້າເນາະ. ໂດຍ. ແລ້ວກໍຫຼາຍໆທ່ານທີ່ບໍ່ໄດ້ເອີ່ຍຊື່ເອີ່ຍສຽງ ກໍຄືກໍມີທັງອັນພະມະຫາສາເຊິງເຊົາ ທາງຊ່ອງວາລາ ແລ້ວກໍທັງມີທັງແມ່ອັນເອື້ອຍຍິງເນາະ ໂດຍ ຈາກອັນພັງອັນ ຈາກເຢຍລະມັນ. ໂດຍ ເພິ່ນກໍຝາກມາວ່າຫັ້ນ 1000 ເນາະ. ໂດຍ. ແລ້ວກໍຕອນນີ້ກໍສົມທົບກັນອັນເຮັດເຮືອນພີ່ນ້ອງເອີຍ ທາງວາລາກະ ອັນເງິນສ້າງກະທີ່ຈິງກະອັນບໍ່ພໍດອກພີ່ນ້ອງເອີຍ ແຕ່ວ່າງົບມັນກໍບໍ່ມີດອກ ແຕ່ວ່າແມ່ທອງແກ້ວເພິ່ນກໍຊິຄອຍອັນຊ່ວຍເຫຼືອ ຖ້າມີໃຜສົມທົບກັບເພິ່ນໄດ້ກະໂອເຄ ຖ້າບໍ່ມີໃຜສົມທົບກະບໍ່ເປັນຫຍັງພີ່ນ້ອງເອີຍ ໂດຍ ເນາະ ໃນສ່ວນຂອງສ້າງ. ໂດຍ. ເງິນອັນຈ້າງສ້າງເຮັດເຮືອນເນາະ. ໂດຍ. ແຕ່ວ່າໃນສ່ວນຂອງໄມ້ກະພີ່ນ້ອງກະທາງຊ່ອງສາວບຸນເພິ່ນວ່າຊິໄດ້ຊື້ມາຢູ່ເນາະ. ໂດຍ. ຄືມື້ນີ້ແຫຼະເນາະ ແຕ່ເຮົາຈະໄດ້ໂທສອບຖາມເພິ່ນອີກທີໜຶ່ງເນາະ. ໂດຍ. ເອົ້າ ຈັ່ງໃດກະອັນຂອບມຸກຂອບໃຈເນາະ. ໂດຍ. ຂອບຄຸນຂອບຄຸນເບິດທຸກໆທ່ານເນາະ. ໂດຍ. ທີ່ເຂົ້າມາຊົມຄລິບບ່າວຫຼ້າ ແລ້ວກະໃຫ້ຄວາມສະໜັບສະໜູນ ໂດຍ ຊ່ອງບ່າວຫຼ້າເນາະ. ໂດຍ. ກະເປັນຊ່ອງອັນບໍ່ໃຫຍ່ເນາະ. ໂດຍ. ເຂົ້າມາຊ່ວຍເຫຼືອກະເງິນຢູທູບກະບໍ່ຫຼາຍຄືເຂົາພີ່ນ້ອງເອີຍເນາະ. ໂດຍ. ອາໄສຄວາມຂະຫຍັນພີ່ນ້ອງເອີຍ ຂະຫຍັນອັນສູ້ຖ່າຍທຳສູ່ເພິ່ນໄປເນາະ. ໂດຍ. ໃຫ້ຜູ້ໃຫຍ່ ຫຼືວ່າໃຫ້ຜູ້ໃຫຍ່ທຸກໆທ່ານໄດ້ເຫັນໄດ້ຮັບຮູ້ເນາະ ເລື່ອງລາວຊີວິດຂອງເຈົ້າເນາະ. ໂດຍ. ເລື່ອງຈິງອີ່ຫຼີ ບໍ່ແມ່ນລະຄອນເລີຍເນາະ. ໂດຍ. ທີ່ວ່າຖືກຫຼອກຖືກຫຍັງໄປຂາຍກະເລື່ອງຈິງເນາະ. ໂດຍ. ບໍ່ໄດ້ຕົວະ ບໍ່ໄດ້ອຳ ບໍ່ໄດ້ຕົ້ມ ພີ່ນ້ອງເອີຍເນາະ. ກະເປັນອັນການອັນຖືກຂາຍອີ່ຫຼີເນາະ. ໂດຍ. ເນາະ ກະບາງຄົນກະຄິດວ່າ ໂອ້ຍ ຢ້ານວ່າເຮົາຖ່າຍເຂົາຂີ້ຕົວະຈັ່ງຊັ້ນຈັ່ງຊີ້ ຫຼອກລວງ ບໍ່ແມ່ນເນາະ. ບໍ່ ເລື່ອງຈິງ. ເລື່ອງຈິງ. ກະຊາວບ້ານກະຍັງເວົ້າໃຫ້ເນາະ ຍັງບອກ ຄືເມື່ອວານນີ້ກະເພິ່ນກະວ່າ ຂ້ອຍຕາຍແລ້ວ ໄປແຕ່ນ້ອຍໆເນາະ. ບໍ່ໄດ້ຕິດຕໍ່ຢູ່ບ້ານເລີຍ. ໂອ້ ແມ່ນ ເນາະ. ທາງນ້າບ່າວກະມາຫາເມື່ອວານ ໂອ້ ນຶກວ່າຕາຍແລ້ວ ຍັງເນາະວ່າ. ໂອ້. ທາງອາຍະຢູ່ພຸ້ນວ່າກະຖາມຫາຢູ່ ຈົ່ມເນາະ ຂ້ອຍໄປແຕ່ນ້ອຍຈົນໃຫຍ່ພຸ້ນເນາະ. ຈົນເຖົ້າວ່າຊັ້ນຊະ. ມັນ ໂດຍ. ໂອ້ ຈົນ 30 ປາຍປີພີ່ນ້ອງເອີຍເນາະ ໄປຕັ້ງແຕ່ອາຍຸ 45 ປີ. ໂດຍ. ເອົາໄປຖືກກັກຂັງເນາະ ຈັກຊິວ່າຈັ່ງໃດ. ເອົ້າ ເລື່ອງລາວທີ່ມັນຜ່ານໄປແລ້ວກໍມີແຕ່ມີຊີວິດໃໝ່ເນາະ. ໂດຍ. ມີແຕ່ວ່າປ່ຽນເປັນຊື່ອ້າຍໂຊກໄຊເຈົ້າ. ໂດຍ. ບ່າວໂຊກ ບ່າວໝານ ພີ່ນ້ອງເອີຍ. ໂດຍ. ອ່ະ ກໍມີໂຊກໝານເຂົ້າມາເລື້ອຍໆເນາະ. ໂດຍ. ເອົ້າ ພີ່ນ້ອງ ເອົ້າ ໂອເຄ ໂອເຄເນາະ. ໂດຍ. ເອົ້າ ແລ້ວກໍຊິມາແຈ້ງຂ່າວດີອີກເລື່ອງໜຶ່ງພີ່ນ້ອງເອີຍ. ຄລິບຕໍ່ໄປກໍຊິແຈ້ງຂ່າວດີເລື່ອງອັນອີກເລື່ອງໜຶ່ງເນາະ. ໂດຍ. ໃຫ້ຟັງອີກເນາະ. ໂດຍ. ເອົ້າ ໂອເຄ ດຽວຊິໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ໂດຍ. ໂອເຄ.